ຂີ້ເຫຼັກ ມາຟ້ອງຍົກຕົວນີ້ໄປປະອັນຂີ້ພາຍ. ພວກກະສູບຢາ ສູບທີ່ ບໍ່ ທີ່ເກົ່າເວລາເດີມເດີພີ່ນ້ອງເດີ ມື້ນີ້ ແຕ່ວ່າມື້ນີ້ເປັນມື້ວັນເສົາ ມື້ພັກວຽກເນາະ ພັກເຮັດພັກການ ພາກັນມານັ່ງກິນເຂົ້າປ່າໜ້ອຍໜຶ່ງນະ ກະຊິມີໄກ່ນ້ອຍ ມີຜັກ ມີຫຼາຍໆຢ່າງຢູ່ ອາຫານມື້ນີ້ກະດີ. ແລ້ວກະມີຫອຍເນາະ ຫອຍໃຫຍ່ນີ້. ຫອຍໃຫຍ່ເຕັມຄຸພຸ້ນນີ້ນະ ປະມານເກືອບຮອດ 10 ໂລນະ. ລູກຊິເຮັດຫຍັງ? ໄປເຮືອນນີ້. ໃສ່ໝວກໄດ້ບໍ່? ໄດ້ລຸກຍ້ອນຢູ່ວະ ບໍ່ໄດ້ບຶບເນາະ. ບໍ່ ມື້ຝົນຕົກ ຝົນຕົກມື້ຄືນນີ້ ມັນກໍຈຶ່ງວ່າ ແຕ່ຝົນບໍ່ຕົກ ບໍ່ມີນ້ຳເລີຍນະ ມີຕະຫຼອດ. ເອົາມີດມາໃຫ້ ດຽວລາວຍັງຕັນກົງຕິ. ໃຫ້ໄຟລຸກແດ່ ມັນຍັງຖ່າຍທຳ ພາເຂົ້າຮອບທຳອິດ ແລ້ວຊິມີຄັ້ງຮອບທີສອງ ທີສາມໄປອີກເດີພີ່ນ້ອງ. ມາ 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 ກິນນຳກັນ ຕຳບັກຫຸ່ງ. ຕຳບັກຫຸ່ງທອດໄກ່ ວິນຍານໄກ່. ລ້ຽງເຂົ້າປຸ້ນເດ້ລູກ ກັບເຂົ້າປຸ້ນຫັ້ນ. ວາງ ວາງ ວາງໂທລະສັບຫັ້ນນະ ກິນກ່ອນ. ເອົາມາ ເຫັນໄໝ້ພຸ້ນ ແຊບອີ່ຫຼີ ໃສ່ນ້ຳເຜິ້ງ ນົກກະທາ ປີ້ງໄກ່ປ່າ. ເດີ ໄດ້ລະບາດນີ້ ພໍລະ. ໂອ້ ນີ້ເຮົາກໍເອົາພວກຂາວ ພວກຂາວ ຄົນໄກ່ພັນ ສຸກເດ້ ສຸກແລ້ວຫວາ ສຸກຫວາ ນະ ເອົາພວກຂາເຮົານະ. ອ້າວ ລົງມືເລີຍ ມາເດີພີ່ນ້ອງ. ດຽວນີ້ກຳລັງກິນເຂົ້າແລງເນາະ ປະມານ 4 ໂມງ 4 ໂມງແລງ. ອາຫານແຄມນ້ຳ ມີ ຝົນຕົກ ປີ້ງຫອຍແດ່ ປີ້ງໄກ່ແດ່ ແລ້ວກະແກງຜັກ. ຝົນຍ້ອຍ. ຕອນນີ້ຝົນກຳລັງຊິມາໄລ່ແລ້ວບັດນີ້ນະ. ຊິມາໄລ່ບໍ່ມີ. ນີ້ປີ້ງຫອຍນີ້ນະ.